ສະບາຍດີທຸກຄົນ, ມື້ນີ້ຊິມາເຮັດເມນູໄກ່ຂົ້ວໃສ່ໝາກເຜັດເນາະ. ສ່ວນປະສົມຈະມີໝາກເຜັດໃຫຍ່ແດງ, ໝາກເຜັດສີເຫຼືອງ ແລ້ວກະເຫັດຫອມແຊ່ນ້ຳແລ້ວ, ແລ້ວກະໄກ່, ຈະມີກະທຽມ, ຕົ້ນຜັກຊີ ແລ້ວກະໝາກເຜັດ, ຫົວບົວໃຫຍ່, ໝາກເລັ່ນ. ດຽວໄປເຮັດກັນເລີຍ. ເອົາເຫັດຫອມໃສ່ ຂົ້ວກັບໄກ່ ເພາະວ່າສອງຢ່າງນີ້ແບບນານສຸກໜ້ອຍໜຶ່ງ. ນ້ຳມັນຫອຍກໍມີ ນ້ຳຕານໜ້ອຍໜຶ່ງ ເກືອໜ້ອຍໜຶ່ງ ແລ້ວນະທຸກຄົນ ຂົ້ວໄກ່ໃສ່ໝາກເຜັດໃຫຍ່ ລອງເຮັດກິນເບິ່ງເດີ ເມນູໄກ່ແຊບໆ. ໃຜເບິ່ງຈົບຄລິບນີ້ແລ້ວ ຝາກກົດໄລ ກົດແຊ ກົດຊັບສະໄຄຣບ໌ ກົດຕິດຕາມນ້ອງຈີນີແດ່ເດີ. ຂໍຂອບໃຈ ບາຍບາຍ.